ເລື່ອງເຮືອນເລື່ອງຊານນີ້ແຫຼະ. ເອົ້າ ດຽວຊິຖາມໄມກ່ອນ. ທຳຄວາມສະອາດນີ້ຊິເອົາແນວໃດ ອັນນ່າເນາະ. ເອົາ ເຫັນທາງບ່າວຊຽງຖາມເລື່ອງເຮືອນບໍ່? ອັນແນວໃດກໍແມ່ໃຈດີ? ຮະ? ມາພີ້ມາລະ ມາຢືນກັນ. ປັບດິນ. ຮະ? ເອົາມານັ່ງໄກໄຟແດ່ ມັນຮ້ອນ. ມາພີ້ ມາພີ້. ເນາະ ອັນວ່າທາງບ່າວຊຽງລາວຖາມວ່າເສົາບໍ່? ລາວວ່າຈັກຕົ້ນ? ໄດ້ເກົ້າ. ເກົ້າບໍ່? ອໍ ປະມານເກົ້າເນາະ. ເພາະວ່າທາງບ່າວຊຽງລາວມີງົບອັນລະ 2,000 ບາດເນາະ. ເອົາເນາະ ມາບັດນີ້ແປນເອີດເຕີດ ຕຽມສະຖານທີ່ຊິເອົາເສົາມາໄວ້ບໍ່ນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດເລື່ອງລາວທາງເຮືອນຊານລາວນີ້ ເຫັນທາງບ່າວຊຽງພູດຄຸຍເນາະ ວ່າຊິຊື້ຕີນເສົາ ຫຼືວ່າຈັ່ງໃດນີ້ແຫຼະ ພີ່ນ້ອງເອີຍເນາະ. ເຫັນລາວວ່າວານນີ້ ຖາມວ່າຈັກຕົ້ນ ຈັກຕົ້ນ ຂະໜາດເທົ່າໃດເນາະ. ສົມທົບງົບ ສົມທົບເຂົ້າກັນ ພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມເບິ່ງນຳກັນເນາະ. ສ່ວນເລື່ອງລາວທາງເຮືອນນ້ອງໃຈດີ ພີ່ນ້ອງເນາະ ຕອນຄ່ອຍຄ່ຳລົງແລງ ລາວກໍທຳຄວາມສະອາດແປນເບິດແລ້ວເດ້. ຖ້າວ່າຕັ້ງມັນກໍຕ້ອງປັບລົງໄປຕັ້ງຫັ້ນເນາະ. ເຄື່ອງຂອງມາເນາະ. ຈັ່ງໃດພີ່ນ້ອງເອີຍ ລຸ້ນເບິ່ງນຳກັນເນາະ. ຈູດຂີ້ເຫຍື້ອຂີ້ຕອງໃຫ້ມັນສະອາດສະອ້ານກ່ອນເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຕອນຄ່ອຍຄ່ຳລົງແລງເດີ ພີ່ນ້ອງເອີຍເນາະ. ອັນນີ້ຄືລາວເສຍ ສະອາດສະອ້ານເລີຍເດ້ພີ່ນ້ອງເອີຍເນາະ. ຈູດໃຫ້ມັນກ້ຽງມັນກ້ອຍເນາະ. ຕົ້ນກ້ວຍກໍຈົນບໍ່ມີຮອດຫຍ້າເນາະ. ແປນຄັກແປນແນ່. ຮະ? ຂຽວ ມັນບໍ່ໄໝ້ບໍ່? ໄໝ້ຢູ່ດອກນີ້. ໂອ້ ຄວັນກໍລຸກກົວໆ ບາດນີ້ເນາະ. ໂອ້ຍ ຄວັນໆ ບາດນີ້. ມາ ດຽວຈັກໜ່ອຍຊິຖາມເລື່ອງລາວອັນນີ້ແຫຼະພີ່ນ້ອງເອີຍເນາະ ເລື່ອງເຮືອນເລື່ອງຊານນີ້ແຫຼະ. ເອົ້າ ດຽວຊິຖາມໄມກ່ອນ. ທຳຄວາມສະອາດນີ້ຊິເອົາແນວໃດ ອັນນ່າເນາະ. ເອົາ ເຫັນທາງບ່າວຊຽງຖາມເລື່ອງເຮືອນບໍ່? ອັນແນວໃດກໍແມ່ໃຈດີ? ຮະ? ມາພີ້ມາລະ ມາຢືນກັນ. ປັບດິນ. ຮະ? ເອົາມານັ່ງໄກໄຟແດ່ ມັນຮ້ອນ. ມາພີ້ ມາພີ້. ເນາະ ອັນວ່າທາງບ່າວຊຽງລາວຖາມວ່າເສົາບໍ່? ລາວວ່າຈັກຕົ້ນ? ໄດ້ເກົ້າ. ເກົ້າບໍ່? ອໍ ປະມານເກົ້າເນາະ. ເພາະວ່າທາງບ່າວຊຽງລາວມີງົບອັນລະ 2,000 ບາດເນາະ. ສ່ວນເສົານີ້ ເສົານີ້ທາງໃຜຊິຊື້? ເສົານະ. ເອົ້າ ລາວວ່າລາວຊິຊື້ຕີນ. ຕີນໃນທາງວ່າຄືທາງເສົາ ທາງອາຈານລາວ ແຕ່ບໍ່ຍາວ. ບ່າວລາວກັບບ່າວຍາວ ບໍ່? ຂ້ອຍກໍບໍ່ຮູ້. ເອົ້າ ຊື້ເງິນມາໄດ້ ໂດຍ ເສົານະ ຢູ່ ຄັນຊິວ່າ ມັນຮ້ອນນະ ມັນຮ້ອນນະ. ບໍ່ໄດ້ຮ້ອນ ມາພີ້ກວ່າ ມັນຮ້ອນນະນີ້ວ່າ. ລາວຈູດໄຟແລ້ວມັນພາກັນນັ່ງຢູ່ນີ້ ມັນຮ້ອນເດ້ນີ້. ມັນໄໝ້ເນາະ. ໄໝ້ ມັນຊິເປັນຫຍັງເນາະ ມັນຫ້າວຢູ່. ເອົາຢູ່ນີ້ກໍໄດ້. ກໍຄືເກົ້າຕົ້ນບໍ່ ທາງບ່າວຊຽງວ່ານະ? ໂດຍ. ຖ້າຕັ້ງນີ້ຕ້ອງປັບດິນກ່ອນບໍ່? ໂດຍ. ອໍ ປັບນີ້ ອັນນີ້ນີ້ຕ້ອງດຸດຖິ້ມໄດ້ບໍ່ນີ້? ໄຖຖິ້ມໄດ້ບໍ່? ຕົ້ນກ້ວຍນີ້ ຕົ້ນກ້ວຍດຸດ ຮະ? ຖິ້ມລະ ຂໍແຕ່ພໍເຂົາບໍ່ໄກກໍ ກ້ວຍພໍບໍ່ໄກ. ເອົ້າ ມັນແມ່ນກ້ວຍເຈົ້າບໍ່? ໂດຍ. ເຂົາ ພໍບໍ່ໄກປູກຢູ່ນີ້ ບໍ່? ອ້າວ ຕອນເຂົາປູກຂ້ອຍຮູ້ໄດ໋. ປີກາຍນີ້ລະປູກ ບໍ່? ໂດຍ. ອໍ ກ້ວຍພໍ່ປາໄກ່. ໂດຍ. ຕ້ອງຖາມລາວກ່ອນ. ໂດຍ. ຄຳວ່າປັບປຸກນະແມ່ນຕັ້ງຢູ່ນີ້ເນາະ. ໂດຍ. ອໍ ມັນກະປັບ ມັນກະບໍ່ຫຼາຍປານໃດເນາະ ມັນກະທີ່ມັນພຽງແລ້ວເດ້. ໃຫ້ມັນພຽງວັນໜຶ່ງ. ໂດຍ ເວົ້າງ່າຍເລື່ອງເຮືອນເລື່ອງຊານນີ້ກະ ທາງເງິນທີ່ວ່າມີຜູ້ໃດເລັກຜູ້ນ້ອຍເນາະ ຊິຊື້ເປັນສ່ວນເສົາ ຕີນເສົາມາກ່ອນເນາະ. ເນາະ ເພາະວ່າລາວທຳຄວາມສະອາດນີ້ພີ່ນ້ອງເອີຍເນາະ ທຳຄວາມສະອາດແປນເອີດເຕີດງາມປານຫຍັງ ບາດນີ້ບໍ່ຮົກບໍ່ຫຍັງເລີຍ. ຕອນນັ້ນນີ້ ໂອ້ ຮົກແຮງຖອຍນີ້ເນາະ. ຕອນນີ້ແປນຄັກອີ່ບາດນີ້. ອັນນີ້ຄືຖາມເລື່ອງລາວເລື່ອງເຮືອນເລື່ອງຊານລາວກ່ອນເນາະ. ແຕ່ວ່າກະຄ່ອຍເປັນຄ່ອຍໄປຫັ້ນແຫຼະພີ່ນ້ອງເນາະ ງົບມັນບໍ່ພຽງພໍເນາະ. ຖ້າມີເຮືອນຢູ່ນຳກັນໄດ້ບໍ່? ຢູ່ເນາະ. ໂດຍ. ດຽວຢູ່ນຳກັນຫັ້ນແຫຼະເນາະ ພໍ່ແມ່ລູກເນາະ. ໂດຍ. ຢູ່ໄດ້ເນາະ. ໂດຍ. ບໍ່ໄດ້ໄປວຽກບໍ່ມື້ນີ້? ບໍ່ໄດ້ໄປບໍ່? ຖາມວ່າໄປກັບຫຼານ ເມືອກັບຫຼານແຕ່ເຊົ້ານີ້ ເມືອບ້ານກະຢາກໄປເຮັດກັບຫຼານ ບໍ່ເຫັນ ບໍ່ມີວຽກເຮັດ. ອັນເພິ່ນກິນຮຽບຮ້ອຍແລ້ວບໍ່ ໝູມື້ນີ້ນະ? ໂດຍ ກິນແຕ່ເຊົ້າແລ້ວ. ກິນແຕ່ເຊົ້າແລ້ວ. ໂດຍ. ອໍ ກິນຢູ່ໃສ? ຢູ່ທາງນັ້ນແຫຼະ ກິນຢູ່ປ່າ. ຢູ່ບ່ອນເຮົາໄປອັນພໍ້ເຮືອນນ້ອຍມື້ນັ້ນບໍ່ ໃຈດີ? ແມ່ນບໍ່? ບ່ອນເຮົາໄປພໍ້ອັນນັ້ນເດ້ ມື້ເຮົາໄປຫາໜໍ່ໄມ້ຫັ້ນເດ້ ມື້ເຮົາໄປຫາສອນປາ. ໃຊ່. ແລ້ວເຮົາໄດ້ ບ່ອນປາກະແກ່ນ ເທົ່ານັ້ນແຫຼະ. ເຮົາໄປຫາຫຍັງນະ? ເຮົາໄປຫາສອນປາມື້ນັ້ນເດ້ ເຮົາພໍ້ອັນເຮືອນນ້ອຍອັນ ບໍ່ໄດ້ໄປ. ແມ່ນບໍ່ ບ່ອນນັ້ນບໍ່? ບ່ອນນັ້ນຫຍັງ? ບ່ອນເພິ່ນຈ້ຳຜີເດ້. ກໍບ່ອນເຈັບປະໂປະເດ້. ບ່ອນນັ້ນ ບ່ອນນັ້ນ. ຄືແລ້ວບໍ່ແລ້ວທາງເລື່ອງໂຕນີ້ເນາະ ຄືບໍ່ໄດ້ມີຫຍັງຄ້າງຄາແລ້ວຊ່ວງນີ້ເນາະ. ໂດຍ. ມີແຕ່ວ່າຈົບແລ້ວ ຈົບສິ້ນແລ້ວເລື່ອງກິນຮີດກິນຄອງນີ້ເນາະ. ຍັງເຫຼືອແຕ່ອັນນ່າ ໂຕອັນນ່າ ອັນນີ້ບໍ່? ໂຕອັນຂຶ້ນເຮືອນພໍ່ກັບແມ່ນີ້ແມ່ນບໍ່? ໂດຍ. ເຫຼືອແຕ່ໂຕນີ້. ໂດຍ. ແຕ່ໂຕນີ້ຕ້ອງເຮັດວິທີໃດຈັ່ງຊິຂຶ້ນເຮືອນໄດ້? ກະແຕ່ງ. ມີແຕ່ວິທີແຕ່ງຢ່າງດຽວບໍ່? ໂດຍ. ເຮົາຈ້ຳຮີດບອກຜີບໍ່ໄດ້ບໍ່ຊະ? ກໍບໍ່ຮູ້ກັນ ກັນແຕ່ງກະແຕ່ງເລີຍ ເຂົາບໍ່ໄດ້ຈ້ຳ ຍັງຈ້ຳຜີກະ ກໍບໍ່ຮູ້ຄືກັນ ບໍ່ໄດ້ສົດ. ໂດຍ ເຫັນວ່າຢູ່ວ່າເຮົາຈ້ຳອັນນ່າເປັນໝູໝາກາໄກ່ ແລ້ວກໍຂຶ້ນອັນນ່າເຮືອນພໍ່ເຮືອນແມ່ໄດ້ຈັ່ງຊີ້. ຄັນໄດ້ກໍຖາມພໍ່ກ່ອນ. ຕ້ອງຖາມພໍ່ອີກ ໂຕນີ້ກໍເນາະ. ລູກບໍ່ຮູ້ເຮັດແບບນີ້. ບໍ່ຮູ້ເນາະ. ໂດຍ. ແຕ່ສ່ວນຫຼາຍມີແຕ່ທາງພໍ່ນະ ທາງພໍ່ກັບແມ່ທີ່ວ່າຮູ້ດີໂຕນີ້ເນາະ. ໂດຍ. ເພາະວ່າເຮັດທາງອັນກ່ຽວກັບອັນວ່າມາຢູ່ບ້ານນີ້ແບບທຳມາຫາກິນຢູ່ພີ້ ປັກຫຼັກປັກຖານຢູ່ພີ້ນີ້ແມ່ນ ແຕ່ງນີ້ກ່ຽວກັບພໍ່ແມ່. ລູກບໍ່ຮູ້. ໂດຍ ກໍຄືອັນວ່າອັນຍ້າຍມາຢູ່ພີ້ນີ້ແມ່ນກິນຮີດກິນຫຍັງຮຽບຮ້ອຍ ເອົາໝູໄປຈ້ຳຮຽບຮ້ອຍເນາະ. ໂດຍ. ມາຢູ່ພີ້ແລ້ວແບບຈິງຈັງຖາວອນເລີຍ ມີແຕ່ວ່າເຮັດໄຮ່ເຮັດສວນຢູ່ພີ້ ແມ່ນບໍ່ໄດ້ເມືອຢູ່ພຸ້ນແລ້ວບັດນີ້ເນາະ. ໂດຍ. ຄຳວ່າເຮົາກັບເມືອຢູ່ພຸ້ນ ເຮົາຊິບໍ່ໄດ້ເສຍຮີດອີກບໍ່? ເສຍແຫຼະ. ຮະ? ເສຍກໍໄດ້ໝູໂຕໜຶ່ງ ໄກ່ໂຕໜຶ່ງ. ຄຳເມືອຢູ່ພຸ້ນອີກນະ? ໂດຍ. ເອີ. ກະນ້ຳກໍບໍ່ໄດ້ກິນ. ບໍ່ໄດ້ກິນນ້ຳຄືມາພີ້ບໍ່? ໂດຍ. ອໍ ມີແຕ່ວ່າເສຍໝູເສຍໄກ່ຊື່. ໂດຍ. ເອີ ເມືອກໍເສຍ ມາກໍເສຍ. ໂດຍ. ເອີ. ກັບໄປກັບມາກໍເສຍມັນ ຕອນນີ້ກໍບໍ່ມີແລ້ວ. ນ້ຳອາບກໍບໍ່ມີຢູ່ຫັ້ນ. ກໍເລີຍມາຢູ່ພີ້ເນາະ ເລື່ອງລາວທີ່ວ່າມາຢູ່ພີ້ນະ ອັນນີ້ນະ. ແຕ່ວ່າຄືບ່າວບຸນຖາມວ່າ ຄືອັນເຈົ້າມາຢູ່ພີ້ກໍຈ້ຳອີ່ຫຍັງ ເອົາໄປແຈ້ງພໍ່ບ້ານ ເສຍໝູເສຍໄກ່ແລ້ວ ສົມມຸດວ່າຄືເຈົ້າຊິກັບເມືອຢູ່ບ້ານຜົວອີກຫັ້ນນະ ໄດ້ເສຍອີກບໍ່ຊີ້ນະ? ໂດຍ ກໍເສຍອີກຢູ່ບ້ານ. ເສຍແບບດຽວກັນນີ້? ໂດຍ. ຕ່າງແຕ່ວ່າແຄ່ບໍ່ໄດ້ກິນນ້ຳສາບານຊື່ໆ. ໂດຍ. ເສຍແຕ່ໝູກັບໄກ່. ຄັນໜີຈາກບ້ານ. ເວົ້າງ່າຍ ມີແຕ່ເສຍນະເນາະ. ໂດຍ. ເມືອກໍເສຍ ມາກໍເສຍ. ໂດຍ. ໄປເສຍນາ ເມືອເສຍຄວາຍ ຄືເພິ່ນວ່າແຫຼະເນາະ. ອີ່ຫຍັງ ເພິ່ນ ບູຮານເພິ່ນວ່າຢູ່ໃດ໋ ໄປເສຍນາ ມາເສຍຄວາຍ ຫຼືເມຍ ຫຼືຫຍັງຈັກຢ່າງນີ້ ເພິ່ນເວົ້າເນາະ. ບໍ່ໃຫຍ່ກະຢ່າ ກະຮີດມັນ. ມັນຈະເປັນຮີດເນາະ. ເອົາ ແລ້ວບັດນີ້ເສົານີ້ຍັງບໍ່ຮູ້ວ່າເພິ່ນຊິສັ່ງມາມື້ໃດລະ? ບໍ່ຮູ້ບໍ່? ມີແຕ່ວ່າເພິ່ນມາແຈ້ງຍອດທີ່ວ່າມີຊື່ໆເນາະ. ມີແຕ່ວ່າເບິ່ງນຳກັນວ່າຊິເກີດຂຶ້ນແບບໃດ ເຮືອນທາງຄອບຄົວນ້ອງໃຈດີເນາະ. ເພາະວ່າຕອນນີ້ມັນຄວບຄູ່ກັນພີ່ນ້ອງ ຄວບຄູ່ກັນ ທາງນັ້ນກະຊິຕຽມປັບໜ້າດິນເນາະ ແຕ່ວ່າງົບທາງບ່າວບຸນສາລະວັນພີ່ນ້ອງເນາະ ມີຢູ່ 30 ລ້ານ ຕອນນັ້ນກໍໄດ້ເນາະ. ສ່ວນທາງນີ້ກະມີເລັກໆນ້ອຍໆເນາະ ແຕ່ວ່າຢາກໃຫ້ໄດ້ຫັ້ນນະເນາະ ຢາກໃຫ້ໄດ້ທາງນັ້ນທາງນີ້ແດ່ ແຕ່ມັນກະຈັກຊິເກີດຂຶ້ນແບບໃດເນາະ. ເຮົາກະຢາກໃຫ້ໄດ້ຢູ່ ແຕ່ສຸດຄວາມສາມາດເນາະ ແຕ່ລະຜູ້ແຕ່ລະຄົນ ຜັກດັນສຸດເລີຍ. ສ່ວນທາງນີ້ກະປະເມີນ ມື້ນັ້ນຊ່າງເພິ່ນມາເບິ່ງ ເພິ່ນວ່າຮ້ອຍຫຍັງ 120 ລ້ານບໍ່? 125 ລ້ານ 125 ບໍ່ບັດນີ້? ໂດຍ ແລ້ວເບິດເລີຍ? ແລ້ວເບິດເລີຍ ຂຶ້ນມາຢູ່ ລວມຫຍັງແດ່? ເພິ່ນວ່າ ລວມໝົດ ຂຶ້ນມາຢູ່ເລີຍ 120 ລ້ານ 125 125 ມີຕາກະໂລຫຍັງຂ້າງໃນບໍ່? ມີໝົດ ເຮັດໃສ່ໝົດ. ໂດຍໆ ຢູ່ຊື່ໆ. ມັນກໍແພງຢູ່ເນາະ ແພງເນາະ ແພງເນາະ ເງິນ 120 ປາຍລ້ານ ມັນບໍ່ແມ່ນນ້ອຍໆ ຄືວ່ານະ ເພື່ອຊິຫາໄດ້ຫຼາຍປີຢູ່ເນາະ. ເສດຖະກິດຄືຄຸມື້ນີ້ ອີ່ຫຍັງກໍແພງ ອີ່ຫຍັງກໍແພງ ພໍໄດ້ແຕ່ກິນ ຍາກຫຼາຍຄຸມື້ນີ້ ຫາເງິນເພື່ອຊິໄດ້. ກໍຄືທາງພໍ່ໃຈດີນີ້ບໍ່ໄດ້ໄປວຽກເນາະ? ໂດຍ. ລາວບໍ່ໄດ້ໄປເບິດມື້ເລີຍບໍ່? ນີ້ລາວເມືອບ້ານ ແລ້ວກິນນ້ຳກໍເມືອບ້ານ ລາວເມືອບ້ານລາວກ່ອນ. ໂດຍ ແລ້ວມາເນາະ. ໂດຍ ມາບໍ່ມີວຽກເຮັດ. ແລ້ວອັນນັ້ນ ອັນກິນຮີດກິນຄອງ ກິນນ້ຳອີ່ຫຍັງນີ້ກໍເມືອພຸ້ນ ແລ້ວກໍມາກ່ອນ. ໂດຍ ມີວຽກກໍລາວໄປເຮັດ ບໍ່ມີວຽກ. ບໍ່ມີວຽກນີ້ຍາກເລີຍເນາະ. ໂດຍ ຄັນວຽກມາເອົາກໍໄປ ຈັກ ໂດຍ ຢູ່ສານແລ້ວ ຄັນມີວຽກຢູ່ສານເຂົາໄປສົ່ງ ໃຫ້ອາລາວໄປສົ່ງ. ໂດຍ ໂດຍ ວຽກຢູ່ສານແລ້ວ ແລ້ວຈັກເຂົາວຽກໄປໃສ ນຳວຽກກໍບໍ່ມີ ຈັກວຽກເຮັດບ່ອນໃດບ່ອນໃດ. ໂດຍ ໂດຍ ວຽກເຮັດບ່ອນດຽວກໍ ອັນນີ້ມັນຍ້າຍໄປເລື້ອຍໆ ມັນແລ້ວ ບໍ່ແມ່ນ ມັນເຮັດໂຮງງານ ມັນເຮັດເຮືອນ ເຮັດເຮືອນແບບນີ້ເນາະ ຄ້າຍໆແບບນີ້ເນາະ. ແລ້ວ ແລ້ວ ແລ້ວກໍໄປ. ໂດຍ ມັນໄປເຮັດຢູ່ບ້ານດົງ ມັນເວລາເຮັດຢູ່. ແຫຼະເນາະ ມັນຍາກ ມັນບໍ່ມີແນວຂັບຂີ່ໄປແດ່ເນາະ. ມີກະຄຳວ່າວຽກມາຮັບຢູ່ພີ້ກໍແມ່ນໄດ້ໄປເນາະ. ໂດຍ ໄປທິດໜຶ່ງສອງທິດກໍໄປນຳ. ຜູ້ບ່ອນລະເຮັດແລ້ວ ບ່ອນວຽກເຮັດກໍບໍ່ຄືກັນ. ໂດຍ ອັນນີ້ດິນດອນຕອນຫຍ້າທ່ານໄດ້ປັນກັນເນາະ ທາງພໍ່ ພໍ່ປັນຢູ່ແບບນີ້ແຫຼະ. ຮະ? ຄ້າຂາຍ ພໍ່ບໍ່ໃຫ້. ແບບກະຢູ່ກະໃຫ້ຢູ່ ແບບບໍ່ກິນກໍຄືກັນ. ປັນໃຫ້ຢູ່ ເຮັດກໍຄືກັນ ປັນໃຫ້ເຮັດ ແຕ່ເລື່ອງຄ້າຂາຍກະສຸດ ແບບກະເຮືອນຕົວເອງ ແບບດິນຕົວເອງບໍ່ມີ. ເຮັດມັນຕົ້ນລະເຮັດດິນມັງຄຸດໄປຊິແດ່. ອໍ ອັນຂອງເຈົ້າເຮັດແມ່ນບໍ່? ໂດຍ. ບໍ່ໄດ້ແມ່ນຂອງພໍ່ຕູ້ ດິນຂອງເຈົ້າເຮັດເນາະ? ໂດຍ ເຮັດກໍໄດ້ ແຕ່ບໍ່ໄດ້ບຸກເບີກມັນກໍ ນີ້ເຮັດກໍກ່ອນ. ທາງແຕ່ຫ້ວຍນີ້ສອດບ່ອນເດີນນັ້ນ ຫ້າຄົນທາງ. ບໍ່? ໂດຍ ປູກມັນໄດ້ 3 ເຮັກຕາເນາະ. ແຕ່ຫ້ວຍນີ້ບໍ່? ໂດຍ. ແມ່ນຮອດພີ້ບໍ່? ຮອດເດີນນັ້ນ ພັກນັ້ນ. ຮອດເດີນ. ທາງຈັກປີແລ້ວ ເລີ່ມທາງ? ທາງປີດຽວນີ້. ແຕ່ວ່າ ແລ້ວກໍໃຫ້ເຂົາບຸກເບີກ ຄັນປີນີ້ກໍປີກາຍ ຄັນປູກປີນີ້ ປີໜ້າກໍໃຫ້ເຂົາບຸກເບີກເບື້ອງນີ້. ບັດປູກເບື້ອງນີ້ກໍບຸກເບີກເບື້ອງນັ້ນ. ກໍບໍ່ມີເງິນ ປັນເຄື່ອງລະແສນ. ໂດຍ. 50 ເບີກ. ທາງມືແຫຼະ ໃຊ້ແຮງເອົາເບີກໆ ໄດ້ໜ້ອຍດຽວ. ບໍ່ໄດ້ໃຊ້ເງິນແລະໃຊ້ແຮງຕົວເອງ. ໂດຍ. ເຮັດຕອນຢູ່ຜູ້ດຽວນີ້ ເຮັດກັບອ້າຍເອື້ອຍ. ຕອນທີ່ວ່າ ອັນວ່າທັນໄດ້ຄືນຫາກັນນີ້ບໍ່? ໂດຍ. ຕອນບໍ່ໄດ້ຄືນຫາກັນນີ້ໄລຍະຈັກປີ? ຮອດບໍ່ 8 ປີ 9 ປີ ຮອດແລ້ວເນາະ. ເນາະ. ເອົ້າ ຕອນທີ່ວ່າລາວໄປໃໝ່ໆ ໄປຈາກເຈົ້ານະ. ບໍ່ຮູ້. ແຕ່ວ່າ ມັນກໍບໍ່ຮູ້ແຫຼະ ມັນຍັງນ້ອຍ. ຍັງນ້ອຍເນາະ. ໂດຍ. ຕອນທີ່ວ່າໄປຕອນນັ້ນຄືບໍ່ໄດ້ແບບວ່າ ບໍ່ໄດ້ມາເລີຍເນາະ ບໍ່ໄດ້ຫວນກັບມາເລີຍວ່າຕອນນັ້ນ. ໂດຍ. ຄືມາກັບຄືນມາຕອນທີ່ວ່າໃຫຍ່ແລ້ວເນາະ. ຕອນຕະກີ້ນີ້ຕ່າງຄົນຕ່າງໄປ ຕ່າງທີ່ວ່າຊິມີຄອບຄົວໃໝ່ເນາະ. ໂດຍ. ອັນກັບຄືນມາຫາກັນນີ້ ໂທຫາກັນບໍ່ ຫຼືວ່າແບບໃດ? ບໍ່ ມາຊື່ໆ. ມາ ຕັ້ງໃຈມາຫາໂລດນີ້. ໂດຍ. ໂທລະສັບກໍບໍ່ມີ ມັນກໍບໍ່ມີ. ເອົ້າ ເອື້ອຍກໍບໍ່ມີ. ແລ້ວລາວຄືຮູ້ວ່າເຈົ້າຍັງບໍ່ມີຜົວຊີ້? ລາວກໍຕິດຕາມມາ. ຕອນເຈົ້າມີຜົວລາວກໍບໍ່ມາຕິ? ໂດຍ. ເພາະວ່າລາວ ມັນຕົ້ນກໍໜ້ອຍດຽວ ມັນບໍ່ງາມ. ຍ່າກັບກັນເສຍ. ຮ້ອນແຮງຄັບມື້ນີ້ກໍໄດ້ເນາະ ມີແຕ່ວ່າທຳຄວາມສະອາດເບິດແລ້ວບາດນີ້ເນາະ ມີແຕ່ວ່າຖ້າມີອຸປະກອນຕຽມສ້າງເຮືອນສ້າງຊານກໍເອົາມາໄວ້ຢູ່ໄດ້ເນາະ ແລ້ວຄຳວ່ານັ້ນກໍໄຖດິນຕົວນີ້ລົງມາໜ້ອຍໜຶ່ງ. ໂດຍ. ອັນນີ້ນີ້ຕ້ອງໄດ້ໄຖຢູ່ແລ້ວອັນນີ້ນະ ຖ້າວ່າປັບນະເນາະ. ໂດຍ. ປັບດິນປັບດອນ ແຕ່ວ່າຕ້ອງຖາມພໍ່ປາໄກ່ເພິ່ນວ່າເນາະ. ໂດຍ. ພໍ່ປາໄກ່ນີ້ຄືນ້ອງຊາຍເນາະ. ເອີ ອ້າຍ. ຮະ? ອ້າຍ. ອ້າຍເຈົ້າອີກບໍ່? ໂດຍ. ຜູ້ທີສອງ ຕິດພໍ່ເຂົາລ້ຽງ. ເອີ ເອີ ນີ້ຕິດພໍ່ແມ່ເຂົາຕັ້ງແຕ່ທີສາມ. ເຈົ້າຄົນທີສາມ. ໂດຍ. ທີສີ່ກອງມີ. ທີສີ່ແມ່ຕະກິງ. ທີສີ່ແມ່ຕະກິງ. ທີຫ້າກອງມີ ທີຫົກນ້ອງກອງມີສຸກີ. ຮະ? ເບິ່ງເດີ ຂ້ອຍຊິນັບໃຫ້ເດີ. ເອີ ເອົາ. ທີໜຶ່ງນະພໍ່ນາງລ້ຽງຫັ້ນ. ທີສອງພໍ່ປາໄກ່. ທີສາມ. ທີສາມແມ່ຂ້ອຍ. ເອົາ ແຕ່ຈິງໆນີ້ເປັນນ້ອງເຈົ້າ. ທີສີ່ແມ່ຕະກິງ. ເອີ ທີຫ້ານະກອງມີ. ຫົກ. ທີຫົກສຸກີ. ເອົາ ເຈົ້າເປັນເອື້ອຍແມ່ຕະກິງວ່າຕິ? ໂດຍ. ຄິດວ່າເປັນນ້ອງນະ. ເປັນເອື້ອຍ. ເປັນເອື້ອຍເນາະ. ໂດຍ. ລາວເອົາຜົວກ່ອນ. ເອີ ຄືວ່າລາວແບບວ່າຄົນກະໂຕໃຫຍ່ຊີ້ເນາະ ລາວຕຸ້ຍຊີ້ເນາະ ມັນຫຸ່ນລັກສະນະຄືເອື້ອຍ. ໂດຍ. ເອີ ແລ້ວເອື້ອຍນີ້ທຸກແຕ່ນ້ອຍ ຕຳເຂົ້າມີຫຍັງມັນກະສະໜຸກ ແຕ່ນ້ອຍກະເອົາຜົວກະສະໜຸກມັນ. ແຕ່ນ້ອຍນີ້ລ້ຽງນ້ອງແດ່ ກອງມີສຸກີ ຕຳເຂົ້າ. ປູກກູດ ພວກນ້ຳແຮ່ຜັກ. ໂດຍ. ອໍ ເຈົ້ານີ້ແຕ່ກີ້ນັ້ນທຸກລ້ຽງນ້ອງລ້ຽງຫຍັງເນາະ. ໂດຍ. ແມ່ໄປເຮັດໄຮ່ ເຮັດໄຮ່ເຮັດສວນ. ໂດຍ. ເອື້ອຍກະລ້ຽງນ້ອງ ຕຳເຂົ້າ. ໂດຍ ໂດຍ. ເນາະ ອັນນີ້ກະເຮືອນຊານໄດ້ສ້ອມແຊມຢູ່ ກະຖືວ່າໂອເຄຢູ່ບາດນີ້ເນາະ. ສາມວ່າໄດ້ມີກຳລັງເນາະ ແຕ່ລະຄູ່ແຕ່ລະຄົນມາສົມທົບກັນເນາະ ເພື່ອຊິໄດ້ເຮືອນຊານເກີດໃຫ້ລາວຢູ່ເປັນຄອບເປັນຄົວເນາະ. ທັງໃຈດີເນາະ ພໍ່ແມ່ນີ້ແຫຼະຢູ່ນຳກັນ ນ້ອງເນາະ. ໂດຍ. ຕອນນີ້ມີແຕ່ນອນໂຮງງານຢ່າງດຽວ. ເປັນຈັ່ງໃດຄືໜ້າບູດແທ້? ຫຶ? ຫຶ? ເອົາ ຖາມດີໆ ເປັນຈັ່ງໃດຄືໜ້າບູດ? ບໍ່ໄດ້ບູດອີ່ຫຍັງ. ຮະ? ອ້າວ ບໍ່ມີຫຍັງຈະຖາມເນາະ. ຮະ? ເອີ ເຫັນບໍ່ ພໍ່ເຈົ້າກໍນັ່ງແບບດຽວກັນເດ້ເຈົ້າເນາະ ເນາະ. ຍັງ ຄືພໍ່ລາວ ແມ່ນບໍ່? ບໍ່ ບໍ່ຄືບໍ່? ໜຶ້ງເຂົ້າໜຶ້ງນ້ຳແລ້ວລະບໍ່ມື້? ໂດຍ. ໜຶ້ງແລ້ວ ກິນເຂົ້າເຢັນ. ໜຶ້ງເຂົ້າ ກິນເຂົ້າເຢັນເນາະ. ປະຕູນັ້ນຄືບໍ່ໄດ້ໃສ່ຊະ? ໃສ່ແລ້ວ. ຮະ? ອັດຢູ່ໃນ. ເອົາອັດແລ້ວ ບັດແລ້ວເອົາອອກມາຊີ້ບໍ່? ໂດຍ. ອໍ ແບບບໍ່ໄດ້ໃສ່ໄມ້ໃສ່ຫຍັງບໍ່? ມີແຕ່ວ່າລະບົບຖອດອອກຖອດເຂົ້າ. ໂດຍ ນີ້ພຸ້ນລະ. ໂດຍ ຜູ້ຫຼ້ານີ້ລາວ ນີ້ແຫຼະນີ້ ລາວຊິມີເປັນຕາກ້ອງໃຫ້ລຸງເພີ່ມເດ້ ຜູ້ຫຼ້ານີ້ນະເນາະ ລາວຊິຝຶກຫັດ ເພື່ອໄດ້ໄປບ້ານອື່ນມາແຫຼະ ພີ່ນ້ອງເອີຍເນາະ ຊິໄດ້ຮູ້ພາສາເນາະ ແປພາສາແດ່ເນາະ ພາສາລາວເທິງ ມັນກະໄປບ້ານອື່ນທີ່ວ່າເພິ່ນເວົ້າພາສາບໍ່ໄດ້ ມັນກະຍາກ ຄັນມີວ່າຜູ້ເວົ້າພາສາ ແປພາສາໄດ້ ມັນກະງ່າຍເນາະ. ນ້ອງສຸກິ ນ້ອງກູມີລະເຫັນລາວໄດ້ເງິນ ອັນນັ້ນກູມີລະຂໍເງິນໄປອີກ ແລ້ວວ່າຂໍແສນໜຶ່ງ ແລ້ວຂ້ອຍໃຫ້ນະ ແລ້ວວ່າ ໂອ້ຍ ຢາກກິນເຂົ້າ ຂໍອີກ 20 ພັນເລີຍ ແຕ່ເງິນຂ້ອຍ 10 ພັນນະ ຍັງໄງ ວ່າ ເອີຍ ຂໍໃຫ້ຂ້ອຍອີກ 10 ພັນ ເອົາໄປໃຫ້ລາວ 130,000 ເງິນອັນນັ້ນນະ. ໃຫ້ເງິນເຈົ້າທຸກກະປຸກ ເຈົ້າຊິໄປເຮັດຫຍັງບັດນີ້? ຍັງບໍ່ໄດ້ຊື້ຫຍັງ. ຮະ? ຊິອັນນັ້ນ ຊິເອົາພອດ ກູມີວ່າຊິພອດກັບເງິນມາຊາວນີ້. ພອດອັນດິນນັ້ນບໍ່? ໂດຍ. ສວນນັ້ນບໍ່? ໂດຍ. ເທົ່າໃດພອດ? ບໍ່ຮູ້. ບໍ່ຮູ້ຄືກັນ. ບໍ່. ແຕ່ວ່າຊິເກັບໃຫ້ນ້າສາວໄປພອດ. ເຈົ້າບໍ່ເກັບໄວ້ໃຊ້ບໍ່ຊະ? ຮະ? ບໍ່ເກັບໄວ້ໃຊ້ບໍ່? ໄປເອົາແຕ່ 200,000. ເອົາໄວ້ນະ. ຍັງ ເງິນຂ້ອຍຍັງເກົ່າ. ໂດຍ. ຂ້ອຍໃຫ້ນ້າບ່າວຕອນເຊົ້ານະ 130,000 ຂ້ອຍໃຫ້ແລ້ວລາວນະ ລາວຢາກໄດ້ອີກ. ລາວກໍບໍ່ມີເງິນຄືກັນ. ເຈົ້າໃຫ້ແມ່ຢູ່ບໍ່? ຍັງ. ຮະ? ຍັງ. ເຄີຍໃຫ້ແມ່ຢູ່ບໍ່? ເຄີຍ. ເຄີຍໃຫ້ເທົ່າໃດ? ຖ້າເງິນເດືອນໃຫ້ນະ ໃຫ້ 50. ຮະ? ອ້າວ ຂ້ອຍ 50 ລາວ 50. ເງິນມາໃສໃຫ້ນະ? ອ້າວ ນ້າບ່າວເຮັດງານນັ້ນແຫຼະ. ເງິນອັນນ້າບ່າວເຮັດງານນີ້. ລາວກໍໃຫ້ຂ້ອຍ ພໍເດືອນຄືກັນ ລາວໃຫ້ ລາວອອກເງິນເດືອນນະ. ເຂົ້າໂຮງງານອອກເງິນເດືອນ. ນ້າບ່າວໃຫ້ ແຕ່ເງິນເດືອນອອກແລ້ວເອົາໃຫ້. ໂດຍ. ເດືອນລະ 200,000 ເດືອນລະ 300,000. ໂດຍ 200,000 300,000 ເນາະ. ບໍ່ຮອດ 300,000 ນະ ແຄ່ຜູ້ລະ 100,000. ບາງເທື່ອລະຜູ້ລະ 50 ໃຫ້. ເດືອນໜຶ່ງຜູ້ລະ 50. ອ້າວ ແຕ່ກ່ອນນະບໍ່ມີເລີຍ ແຄ່ 50 ນະ ດຽວນີ້ຍັງຂາຍຜູ້ລະ 100,000. ປັນກັນພໍໄດ້ໃຊ້ເນາະ. ໂດຍ. ແລ້ວເຈົ້າກໍມາແບ່ງໃຫ້ແມ່ຕໍ່. ແບ່ງກັນໃຊ້ ແບ່ງກັນຈ່າຍເນາະ ໄດ້ສ່ຳໃດກໍເອົາສ່ຳນັ້ນເນາະ. ໂດຍ. ອັນນີ້ຄືເງິນໄປເຝົ້າໂຮງງານ. ໂດຍ. ເດືອນໜຶ່ງລະ 50. ເດືອນໜຶ່ງ 50. ໂດຍ. ດຽວນີ້ເດືອນໜຶ່ງລະແສນແລ້ວ. ບັດນີ້ແສນບັດນີ້ເນາະ. ໂດຍ. ດີແລ້ວເນາະ ໄດ້ແບ່ງໃຫ້. ເອົາ ມັນຕັດ ພີ່ນ້ອງ ມັນຮ້ອນແຮງກີ້ນີ້. ມາທາງນີ້ຕໍ່ ໂອ້ຍເນາະ ເສຍຫຍ້າເສຍຕອງຢູ່. ສະບາຍດີ ສະບາຍດີ. ຫັ້ນ ມາເບິ່ງແຂ້ວທາງນີ້ກ່ອນບັດນີ້ເນາະ. ແຂ້ວຄືກັນ ເບິ່ງແຂ້ວເຈົ້ານະ. ບໍ່ຄືກັນນະ. ບໍ່ຄື ຄື ຄື. ບໍ່ບຸນໃຫ້ລະອ້າປາກເບິ່ງດູ. ອ້າປາກດູ. ໂອ້ຍ ນ້ອຍອະ. ອ້າວ ອ້າວ ແຂ້ວຄືກັນເນາະ. ນ້າສາວກັບນ້າບ່າວ ນ້ານ້ອງ ຄືກັນ ຄືກັນ. ຜູ້ນັ້ນນະຄືກັນ. ແຕ່ອັນນີ້ບໍ່ມີບໍ່? ມີຢູ່ແຕ່ມັນບໍ່ຄືບໍ່? ມີຫຼາຍ. ຢູ່ເທິງກໍຫຼາຍ ຢູ່ເທິງກໍຫຼາຍ. ບໍ່? ຂ້ອຍມີແຕ່ແຂ້ວດຽວ. ໃຫ້ລະອ້າປາກເດີ. ອັນນີ້ເຮັດໃຫ້ມັນແປນເນາະ. ໂດຍ. ມັນຈັ່ງບໍ່ມີງູ. ມັນບໍ່ມີງູດອກ ເນາະ. ຍາມຝົນນະ ມັນເຂົ້າເຮືອນຂ້ອຍເນາະ. ມີງູບໍ່? ມີແຫຼະເນາະ. ໂອ້ ທັງງູທັງມົດ ທັງງູທັງ ງູຫຍັງ? ງູຫຍັງແບບວ່າສີລາຍໆ ຊັ້ນແຫຼະ. ໂອ້ ງູນັ້ນເຂົາບອກວ່າຕໍ່ຕາຍ. ລາຍດຳຂາວບໍ່? ລາຍດຳຂຽວ. ລາຍດຳເຫຼືອງບໍ່? ຮະ? ແບບວ່າມັນສີຂຽວ ແບບວ່າສີຂຽວແດ່ ສີດຳໆ ນັ້ນແຫຼະ. ຂຽວ ຂຽວກັບດຳ. ງູຫຍັງເດ້ ຂຽວກັບດຳນີ້? ນີ້ມັນເປັນແບບສີແບບນີ້. ແບບສີນີ້ ແບບນີ້ນີ້ ຫຼາຍສີ. ຂຽວດຳໆ ເຫຼືອງ. ຂຽວດຳໆ ເຫຼືອງ. ມັນນ້ອຍນະ ຕາຍ ເນາະ ຕໍ່ຕາຍແລ້ວນະ. ເປັນໄດ້ໃດມື້ນີ້ ຄືຊົງເສົ້າໆ? ຜູ້ໃດກໍວ່າຂ້ອຍສາວ ຈັກຂ້ອຍສາວ. ຮະ? ສະບາຍດີເລີຍເນາະ. ໂດຍ ໂດຍ. ຂ້ອຍຍັງ ສະບາຍດີ. ມີແນວຄິດບໍ່? ຮະ? ໂອ້ ມີແດ່ເນາະ. ແອບຜິດພາດໜ້ອຍໜຶ່ງເນາະ. ມີຫຍັງຜິດພາດບໍ່? ຄົນເຮົາຕ້ອງມີແນວຜິດພາດເນາະ. ໄປເມືອແລ້ວບາດນີ້ເດີ. ເມືອລະ ເມືອແລ້ວ. ບໍ່ກິນອື່ນເດີ. ຂຶ້ນບໍ່ໄດ້. ມື້ອື່ນ ມື້ອື່ນລ້າງທ້ອງກິນ. ກິນໝູຫັນເນາະ. ມື້ອື່ນຖ້າກິນໝູຫັນເນາະ. ກິນໝູຫັນເນາະມື້ອື່ນ. ຮະ? ລ້າງທ້ອງເດີມື້ອື່ນເດີ. ບໍ່ລ້າງນະ ບໍ່ໄດ້ຕຸ້ຍປານນັ້ນ. ບໍ່ ລ້າງທ້ອງ ແຕ່ເຊົ້ານະກິນ ແຕ່ຕອນທ່ຽງນະບໍ່ລ້າງກ່ອນ. ລ້າງກ່ອນເດີ. ກິນ ກິນ ກິນເນາະ ເນາະ. ປະມານຊ່ຳນີ້ແຫຼະ. ປະມານຊ່ຳນີ້ບໍ່? ເຈົ້າເດືອນໃດ? ເດືອນຕຸລາ. ຕຸລາບໍ່? ວັນທີ 18 ວັນເສົາ. ຄົບຫຍັງບັດນີ້? 14. ຄົບ 14 ກຸມພາ ວັນວາເລນທາຍ ຊີ້ບໍ່? ແມ່ນນະ. ບໍ່ແມ່ນບໍ່? ເດືອນ 10 ວັນທີ 18. ໂດຍ. ເຂົາທໍ່ນະ. ຮະ ໃຜນະ? ອັນນີ້ເຮັດທາງຂຶ້ນນີ້ອີກບໍ່? ໂດຍ. ຄັນສົມມຸດວ່າ ຄັນປັນຊອຍລະຊິຊື້ຊາຍລະມາຖອກຢູ່ນີ້. ຊື້ຊາຍມາຖອກນີ້ ໃຫ້ລົດແລ່ນຂຶ້ນນີ້ເລີຍເນາະ. ໂດຍ. ຕອນນີ້ຂ້ອຍຢ້ານ ອັນນີ້ລາວພອດຊອຍວານນີ້ ລົດພອດເບິ່ງດິນຊາວກຸງມີ. ເພິ່ນລັນໃຫ້. ໂດຍ. ເພິ່ນວ່າ ເບິ່ງເອື້ອຍ ຂ້ອຍຊິຖອກ ຂ້ອຍຊິດຸດໃຫ້ເຈົ້າຖອກໃນປີໃດຊິແລ້ວ ເພິ່ນວ່າ. ເພິ່ນດຸດມາເລີຍເນາະ. ປະມານນີ້. ແລ້ວດຸດເອົາຢູ່ໃສໃຫ້ນະ? ບ່ອນນີ້ນະ. ດັນນີ້ເລີຍ. ໂດຍ. ເນາະ ເມື່ອຍເນາະ ມັນຮ້ອນເນາະ. ຈັກມື້ນີ້ມີແຕ່ຄົນເຊົາໆ. ນີ້ກໍຊິໄຫ້ໄດ້ນີ້ເນາະ. ເວົ້າໃຫ້ ໄຫ້ໄດ້ນີ້ເນາະ. ຮະ ໄຫ້ບໍ່? ບໍ່ໄຫ້ບໍ່? ເຮັດແນວໃດກໍບໍ່ໄຫ້ບໍ່? ວ່າແທ້. ໄຫ້ເນາະ. ເຈົ້າກໍມາຢູ່ໃນກອງແຫ້ງເຊົາບັດນີ້ເນາະ. ຈັກຢູ່ໃສ. ເນາະ. ລາວບໍ່ໄດ້ເຊົາ ລາວນັ່ງເມື່ອຍ ລາວຮ້ອນເນາະ. ຢາກກິນນ້ຳ. ນ້າບ່າວມີເຮືອນສ່ວນຕົວ ນ້າບ່າວເລີຍບໍ່? ໃຜ? ເມື່ອຍເຮັດວຽກ. ເຮືອນຫຍັງ? ເຮືອນຢູ່ຄົນດຽວ ນ້າບ່າວຊື້ແລ້ວບໍ່? ນີ້ ເຮັດແລ້ວບໍ່? ອັນເຮືອນເຈົ້າໄປນັ້ນແຫຼະ. ອ້າວ ແລ້ວເຮືອນລຸງເຮີມ. ເຮືອນນັ້ນແຫຼະ ເຮືອນເຊົ່າ. ເອົາບໍ່ ເຮືອນເຈົ້າຊື້ເລີຍ. ບໍ່ມີແຫຼະ. ເຮືອນເຈົ້າເຮັດເອງເລີຍ. ບໍ່ມີແຫຼະ ໃຜຊິມີເງິນຊື້ເນາະ. ນ້າບ່າວເຮັດນະ ນ້າບ່າວຕັ້ງເທິງ. ບໍ່ມີເງິນເຮັດຫັ້ນນະ ເຮັດໄດ້ໃດຊະ. ຜະລິດເລີຍນະເສື້ອນະ. ຮະ? ຜະລິດເສື້ອ. ຜະລິດເສື້ອ. ໂອ້ຍ ເບິ່ງ ຂ້ອຍຊິໃສ່ເບິດປີ ຂ້ອຍກໍບໍ່ຊັກ. ຖ້າວ່າຊິກິນໝາກພ້າວ. ບໍ່ ມັນຂຶ້ນບໍ່ໄດ້ ມື້ອື່ນກ່ອນ. ຂ້ອຍຂຶ້ນໄດ້. ຢາກກິນຄື ໃຜຊິຂຶ້ນ? ຂ້ອຍນີ້ ຂຶ້ນ. ຂຶ້ນ ເອົ້າ. ບໍ່ໄດ້. ໂດຍ ໂດຍ. ເຈົ້າເຊື່ອບໍ່ ແຕ່ກີ້ນະ ຂ້ອຍຂຶ້ນລັກໝາກມ່ວງ ນີ້ລັກອັນນີ້ ມັນແກ່ເຫັນບໍ່? ຂ້ອຍວ່າຊິຈັບມັນຫຼົ່ນກ່ອນ ແລ້ວຂ້ອຍກິນແລ້ວເນາະ. ໂດຍ ໂດຍ. ຂ້ອຍວ່າຊິຈັບມັນຫຼົ່ນກ່ອນ ແລ້ວຂ້ອຍກິນ. ໄປຊັ້ນ ເມືອກ່ອນເດີຊັ້ນເດີ ມື້ອື່ນຈຶ່ງວ່າກັນເນາະ. ມື້ອື່ນນະວ່າມາແຕ່ເຊົ້າ. ໂອ້ຍ ມາແຕ່ຫຍັງແຕ່ເຊົ້າແທ້? ອ້າວ ນີ້ຊິເອົາປາ. ຢ້ານວ່າມາກິນ ອັນ ກິນໝູຫັນກໍມັນບໍ່ໄດ້ເຊົ້າຕິ. ບໍ່ກິນໝູຫັນນະ ຕອນ 4 ໂມງ ເນາະ. ຊ່ຳນີ້ແຫຼະກິນນະ ພໍດີແຊບ ເນາະ. ຕອນເຊົ້ານະ ເອົາໝາກພ້າວ. ໂດຍ ໂດຍ. ໄປຊັ້ນ ເມືອກ່ອນເນາະ. ຕອນເຊົ້າເນາະ. ມື້ຮືເນາະ ເພິ່ນມາປ້ອນເນາະ. ມື້ຮືເພິ່ນມາປ້ອນນະເນາະ. ເອົາ ມື້ໃດມາ ບໍ່ຍາວ. ຈັກ ແມ່ນມື້ອື່ນບໍ່ຈັກ. ອ້າວ ລະວ່າລາວເມືອສອງມື້ເນາະ. ເນາະ ມື້ອື່ນເນາະ. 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 ມື້ອື່ນພໍດີ. ເຈົ້າມີຫົວ. ອັນກໍຊຽມແລ້ວຫົວໂລດ. ເອີຍ ໄປ ໄປ ໄປຊັ້ນເນາະ ໄປ. ລາວຫົວຂຶ້ນບັດນີ້ ໂອ້ຍ ບໍ່ໄດ້ລາວຫົວ. ໄປ ໄປ ສະບາຍດີ ໄປ. ເອີຍເນາະ ໄປ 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 ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກໍລ່ຳລາເລີຍເດີເນາະ. ນັ່ງຫັ້ນໂທລະສັບຮ້ອນຕັດປັບເລີຍພີ່ນ້ອງເນາະ. ເອົາ ມື້ອື່ນຈັ່ງພໍ້ກັນໃໝ່ພີ່ນ້ອງ. ໄປແລ້ວ ສະບາຍດີເດີ ບາຍບາຍ. ພູດຄຸຍຖາມເລື່ອງເຮືອນຊານນ້ອງໃຈດີພີ່ນ້ອງເນາະ. ໄປພີ່ນ້ອງ ບາຍບາຍ.